ສະບາຍດີທຸກຄົນເນາະ, ມື້ນີ້ຢູ່ກັບເດັກຢ້ານເກມມິງເນາະ, ຈະມາພາເຮັດພາລະກິດຂອງເຮີໂບນເນາະ ວ່າຈະຕ້ອງເຮັດຈັ່ງໃດ. ເຮົາກໍຖາມເຮີໂບນນີ້ກໍໄປເລີຍເນາະ ບາດນີ້. ພາລະກິດຂອງມັນກໍຄືໃຫ້ຢຽບເນາະ, ໃຫ້ໄປຢຽບຈຸດເພື່ອໄຕ້ໄຟໂຕນີ້ເນາະ, ເປັນຈຸດໂຕນີ້ເລີຍ. ມັນເປັນອັນພາລະກິດເກົ່າແລ້ວ ແຕ່ວ່າມັນປ່ຽນຈຸດຢູ່ໃໝ່ເນາະ, ມັນຈະບໍ່ຢູ່ຈຸດເກົ່າຄືແຕ່ກີ້ແລ້ວ, ຕ້ອງໄດ້ມາເຮັດໃໝ່ເນາະ ພາລະກິດໂຕນີ້. ຈາກເຮົາຖາມມາແລ້ວ ເຮົາກໍໄປຢຽບໂຕນັ້ນເປັນໂຕແລກເນາະ ແລ້ວກໍໄປແລ້ວເນາະ. ພາລະກິດໂຕນີ້ຕ້ອງຢຽບໃຫ້ໄວເນາະ 10 ນາທີເນາະ ຕາມແຕ່ລະຈຸດ. ຖ້າເຮົາຢຽບໃຊ້ເວລາເກີນນັ້ນ ມັນກໍຈະເຟວ ກໍຈະໄດ້ມາເຮັດໃໝ່ ຕາມນີ້ເລີຍເນາະ. ເຮົາກໍຕ້ອງຕີແມງມ້ານີ້ ຖ້າຫຼີກລ່ຽງໄດ້ຫຼີກເອົາເນາະ, ບໍ່ຕ້ອງຕີມັນ ແບບຍ່າງເອົາຢ່າງດຽວເລີຍນີ້ເນາະ. ນີ້ກໍຈະເປັນຈຸດທີສອງທີ່ເຮົາຕ້ອງໄຕ້ໄຟເນາະ, ມັນກໍຈະມີແມງມ້າເກີດມາຂວາງທາງ ແບບເຮັດໃຫ້ເຮົາເສຍເວລາເນາະ. ຕໍ່ໄປເຮົາກໍຈະໄປຈຸດທີສອງ ຈຸດທີສາມເນາະ, ເປັນຈຸດທີສາມ ມາຕາມນີ້ເລີຍ. ກໍຈະມີໝວກພວກອັນນີ້ເນາະ ຕົກແມງມ້ານີ້ ໝວກເລເວວ 44 41 44 ເນາະ, ເປັນໝວກຄ່ອນຂ້າງຈະກາກເລີຍລະ. ມາແລ້ວກໍຂຶ້ນມານີ້ເນາະ, ນີ້ກໍຈະເປັນເກາະທີສອງທີ່ເຮົາຈະຕ້ອງໄດ້ມາຢຽບ ທີ່ຢູ່ໃນຖ້ຳນະ ເປັນໂຕທີສອງ, ແຕ່ຖ້າຢູ່ນອກຈະເປັນໂຕທີສາມແລ້ວເນາະ ທີ່ເຮົາຢຽບມາ. ຕໍ່ໄປກໍຈະເປັນຈຸດສຸດທ້າຍເນາະ ເປັນຈຸດທີສີ່ ກໍຕ້ອງມາຢຽບຢູ່ຈຸດນີ້. ນີ້ນະ ກໍຈະເປັນຈຸດທີສີ່ ຈຸດສຸດທ້າຍ ແລ້ວກໍຍ່າງກັບໃຫ້ໄວທີ່ສຸດເນາະ. ແມງມ້າຖ້າຫຼີກລ່ຽງໄດ້ຫຼີກລ່ຽງ ບໍ່ຕ້ອງຕີມັນເນາະ, ເອົາຄວາມໄວເປັນຫຼັກເລີຍ. ຊິງຢ່າງດຽວເນາະເຮົາ ບໍ່ສົນໃຈຫຍັງ. ກັບໃຫ້ທັນເປັນພໍ. ໂອເຄ ລຽບຮ້ອຍເນາະ, ມາຢຽບໂຕນີ້ແລ້ວກໍຈົບເລີຍພາລະກິດ. ງ່າຍໆເນາະ ພາລະກິດເຮີໂບນ EXP ໄດ້ແຕ່ 6K ນະ, ເວວນ້ອຍກໍຖືວ່າໂອເຄຢູ່. ກໍຈົບເນາະ ສຳລັບພາລະກິດເຮີໂບນ. ຖ້າມັກກໍກົດໄລກົດຕິດຕາມໃຫ້ແດ່ເດີ.